ສູນວັດທະນະທຳຈີນປະຈຳລາວໄດ້ຈັດພິທີເປີດງານສະເຫຼີມສະຫຼອງບຸນກຸດຈີນປະຈຳປີ 2026 ຢ່າງມີຄວາມໝາຍ ແລະ ມ່ວນຊື່ນ, ເຊິ່ງຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ກຸມພາ 2026 ທີ່ສູນວັດທະນະທຳຈີນປະຈຳລາວ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກທັງລາວ ແລະ ຈີນເຂົ້າຮ່ວມ. ໃນພິທີ, ທ່ານ ຫຼວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ໄດ້ກ່າວວ່າ, ປີ 2026 ເປັນປີທີ່ມີຄວາມໝາຍ, ຄວາມສຳຄັນ, ເປັນປີມິດຕະພາບລາວ-ຈີນ, ເຊິ່ງປີນີ້ພວກເຮົາໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ພາຍໃຕ້ການຊີ້ນຳນຳພາຂອງສະຖານທູດຈີນປະຈຳລາວ ແລະ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ສູນວັດທະນະທຳຈີນໄດ້ຈັດການແຂ່ງຂັນປະກວດອອກແບບໂລໂກ້ທີ່ມີເນື້ອໃນການສະແດງເຖິງການຍ້ອງຍໍສັນລະເສີນແກ່ມິດຕະພາບລາວ-ຈີນທີ່ງົດງາມ, ເປັນເອກະລັກ, ທັງເປັນການແລກປ່ຽນວັດທະນະທຳ ແລະ ສາຍພົວພັນທີ່ແໜ້ນແຟ້ນລະຫວ່າງປະຊາຊົນຂອງທັງສອງຊາດລາວ-ຈີນ, ເຊິ່ງມີຜົນງານການແຂ່ງຂັນເຂົ້າຮ່ວມທັງໝົດ 300 ກວ່າຜົນງານ ແລະ ໃນປີໃໝ່ປີມະເມຍ ຕາມປະຕິທິນຈັນທະຄະຕິຈີນທີ່ໃກ້ຈະມາເຖິງ, ທາງສູນວັດທະນະທຳຈີນໄດ້ຈັດການສະເຫຼີມສະຫຼອງທີ່ສຳຜັດເຖິງວັດທະນະທຳສາມມິຕິ ພາຍໃຕ້ຫົວຂໍ້ ສະເຫຼີມສະຫຼອງບຸນກຸດຈີນ, ໂດຍໄດ້ແບ່ງອອກເປັນຫົກພາກສ່ວນຫຼັກທີ່ປຽບເໝືອນກັບຫົກດ້ານວັດທະນະທຳແບບສາມມິຕິ. ພ້ອມນີ້, ການສະແດງສິລະປະວັດທະນະທຳ ໂດຍໄດ້ນຳສະເໜີດົນຕີພື້ນເມືອງ, ການສະແດງຟ້ອນລຳທີ່ສະຫງ່າງາມ ທີ່ສະແດງເຖິງມົນສະເໜ່ຂອງສິລະປະຕາເວັນອອກ. ພ້ອມດຽວກັນນັ້ນ, ກໍຍັງເປັນການໃຫ້ບໍລິການກວດສຸຂະພາບໂດຍບໍ່ເສຍຄ່າ ຈາກການຮ່ວມມືລະຫວ່າງທີມແພດຊ່ຽວຊານລາວ-ຈີນ ທີ່ປະຈຳຢູ່ໂຮງໝໍສູນກາງ 103. ພວກເຮົາມີຄວາມພາກພູມໃຈທີ່ສຸດເນາະ ທີ່ໄດ້ເຂົ້າມາຮ່ວມ ແລ້ວກະເປັນພິທີສະເຫຼີມສະຫຼອງຄັ້ງຍິ່ງໃຫຍ່ເນາະ ເປັນປະຫວັດສາດເນາະ ໃນວັນປີໃໝ່ຂອງຈີນ ທີ່ເປັນສິລິມົງຄຸນໃຫ້ແກ່ບັນດາປະຊາຊົນຊາວຈີນເນາະ ທີ່ດຳລົງຊີວິດຢູ່ໃນ ສສປ ລາວ ເຮົາ. ໃນນັ້ນກິດຈະກຳຂອງເຮົາກໍມີກວດສຸຂະພາບ, ໃນນັ້ນກວດສຸຂະພາບພື້ນຖານແມ່ນກວດສຸຂະພາບຟຣີໃຫ້ພະນັກງານທີ່ການນຳເນາະ, ໂດຍສະເພາະປະຊາຊົນທົ່ວໄປທີ່ເຂົ້າມາຮ່ວມໃນນີ້. ໃນນັ້ນກໍມີຊ່ຽວຊານທາງດ້ານກະດູກ, ລະບົບລະລາຍ ແລະ ພິເສດເຮົາຈະມີເຄື່ອງກວດແທກຫົວໃຈ ເອໂກ້ເນາະ ເຂົ້າມາຮ່ວມນຳ. ຖ້າວ່າທ່ານໃດມີຄວາມຕ້ອງການກວດສຸຂະພາບ ເຮົາກໍບໍລິການເຕັມທີ່ເຈົ້າ. 非常高兴呢，然后这一次和我们的老挝的103医院 ເນື່ອງໃນໂອກາດຄົບຮອບວັນມິດຕະພາບລາວ-ຈີນ 65 ປີ, ພວກເຮົາໄດ້ມີການຈັດກິດຈະກຳກວດສຸຂະພາບລາວ-ຈີນໃນມື້ນີ້, ໂດຍແມ່ນທາງຄະນະຊ່ຽວຊານຊຸດທີ 14 ຂອງໂຮງໝໍຊີຈິງ ແລະ ໂຮງໝໍ 103 ສູນກາງກອງທັບຂອງພວກເຮົາ. ໃນມື້ນີ້ເພິ່ນກະໄດ້ມີໂອກາດໄດ້ມາຮ່ວມກິດຈະກຳ, ໂດຍສະເພາະແມ່ນການໃຫ້ການສຸຂະສຶກສາ, ການກວດສຸຂະພາບຕ່າງໆ ແລະ ຂໍ້ແນະນຳກ່ຽວກັບສຸຂະພາບໃຫ້ແກ່ປະຊາຊົນບັນດາເຜົ່າ ຫຼືວ່າກ່ຽວກັບປະຊາຊົນລາວ ແລະ ກະປະຊາຊົນຈີນ. ມື້ນີ້ມີຄວາມດີໃຈ ແລະ ກະພາກພູມໃຈຫຼາຍ ທີ່ວ່າໄດ້ມີໂອກາດມາໃຫ້ຂໍ້ມູນກ່ຽວກັບຄວາມຮູ້ ແລະ ກະເພື່ອຜົນປະໂຫຍດກ່ຽວກັບສຸຂະພາບໃຫ້ແກ່ບັນດາທ່ານ. 然后我们共同组织了我们的中老联合义诊活动。 ນອກຈາກນີ້ຍັງມີການນຳສະເໜີຜະລິດຕະພັນຈາກຫຼາຍຫົວໜ່ວຍທຸລະກິດຈາກສາທາລະນະລັດປະຊາຊົນຈີນ ທີ່ເປັນສັນຍະລັກເອກອ້າງເຖິງຮີດຄອງປະເພນີ ແລະ ວິຖີການດຳລົງຊີວິດຂອງປະຊາຊົນຈີນ. 今天来到我们 ມື້ນີ້ເພິ່ນດີອົກດີໃຈຫຼາຍທີ່ໄດ້ມາຮ່ວມງານເນາະ. ມື້ນີ້ເພິ່ນໄດ້ນຳຊາ, ຊາແມ່ນຊາປູເອີ, ຊາແດງ, ຊາຂຽວ ແລ້ວຊາໜັງນົກຍູງ. ນີ້ມັນຕິດກັບວັດທະນະທຳນົກຍູງຂອງຊົນເຜົ່າໄຕລື. ເຈົ້າ. 他们很喜欢喝普洱茶。 ພ້ອມດຽວກັນນີ້, ໃນງານສະເຫຼີມສະຫຼອງບຸນກຸດຈີນ 2026 ປີມະເມຍ ຫຼື ປີມ້າ ຍັງມີການສະແດງມໍລະດົກທາງດ້ານວັດທະນະທຳ, ນາມະທຳ, ນະວັດຕະກຳທາງດ້ານເຕັກໂນໂລຊີ ແລະ ອື່ນໆ. ເຊິ່ງງານດັ່ງກ່າວນີ້ດຳເນີນໄປເປັນເວລາ 2 ວັນ ເພື່ອໃຫ້ມວນຊົນທັງລາວ ແລະ ຈີນ ທີ່ອາໄສຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເຂົ້າຮ່ວມສຳຜັດເຖິງຮີດຄອງປະເພນີທີ່ອຸດົມສົມບູນຂອງບຸນກຸດຈີນ.